ຈັບຄືກັນຫັ້ນນະ. ກິນດົນບໍ່ມັນຈັ່ງອອກ? ອັນນີ້ກໍບໍ່ຮູ້ຄືກັນ ວ່າດົນສ່ຳໃດເນາະ. ແຕ່ວ່າຂອງລາວມັນມີລູກດຽວບໍ່? ສາມ. ສາມນີ້ໃຫຍ່ສ່ຳກັນເລີຍບໍ່? ຫາກນິ້ວນີ້ຮູ້ສຶກວ່າມັນຊິມີນຳແທບທຸກຄົນນັ້ນແຫຼະ ມັນຊິຂຶ້ນວ່າມັນຊິເຈັບງ່າຍບໍ່ແຕ່ລະຄົນນະ ເພາະວ່າເຮົາກິນພວກນ້ຳບໍ່ສະອາດເດ້. ມີກັນທຸກຄົນ ມັນຍັງບໍ່ພໍເດ້. ໂຕ ມາຮອດມາເຖິງ ອາກາດຮ້ອນໆ ພີ່ນ້ອງເອີຍ ຢາກຫຼັບມານຳທາງເນາະ ມາຜູ້ດຽວມື້ນີ້ກໍໄດ້. ມາຮອດມາເຖິງກະທາງຜ່ານພໍດີເນາະ ກະແວະເຂົ້າມາຢ້ຽມຢາມຖາມຂ່າວທາງສາວຫົວເພິ່ນກ່ອນ ພີ່ນ້ອງເອີຍເນາະ. ແລ້ວກະເຫັນທາງນົກຈັນເພິ່ນມາແຕ່ທີ່ທຳງານແຫຼະ ພີ່ນ້ອງເອີຍເນາະ. ໂດ ເປັນຈັ່ງໃດມາ ຄືວ່າມີໂລກໄພໄຂ້ເຈັບ ເປັນໂລກຫຍັງເດ້ ພີ່ນ້ອງເອີຍເນາະ. ບ່າວບຸນກໍເຫັນພໍຄ່າວໆເນາະ. ເອົາ ມື້ນີ້ກໍແວະເຂົ້າມາຢ້ຽມມາຢາມມາທັກທາຍກ່ອນເນາະ. ເປັນຈັ່ງໃດປີໃໝ່ ໄດ້ໄປຫຼິ້ນໄປທ່ຽວໃສເນາະ? ສ່ວນໂຕບ່າວບຸນແມ່ນບໍ່ໄດ້ໄປໃສເນາະ ຢູ່ແຕ່ໃນບ້ານ ບໍ່ໄດ້ໄປໃສເລີຍ ພີ່ນ້ອງເອີຍ ຫຼິ້ນກິນໃນບ້ານກັບໝູ່ກັບຄູ່ເນາະ. ແຕ່ວ່າໄປຫຼິ້ນແບບຢູ່ຂ້າງນອກແມ່ນບໍ່ໄດ້ໄປ ພີ່ນ້ອງເອີຍ. ອາກາດມັນຮ້ອນແດ່ ແລ້ວກະມັນຫຼາຍສິ່ງຫຼາຍຢ່າງເນາະ ຂັດສົນເລື່ອງປັດຈຸປັດໄຈແດ່ເນາະ. ເອົາ ກ່ອນອື່ນສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ຈັ່ງໃດກະລົງໄປຖາມຂ່າວຖາມຄາວກ່ອນເນາະ ເປັນຈັ່ງໃດຮ້ານຄ້າຮ້ານຂາຍຄືຍັງງຽບເຫງົາເນາະ. ປັບໜ້າດິນແລ້ວ ແຕ່ກະຍັງບໍ່ທັນໄດ້ມີວີ່ແວວຊິໄດ້ຕັ້ງໄດ້ຍໍເນາະ. ໄປຊະພີ່ນ້ອງ ຈັ່ງໃດກະລົງ ເນຍ ພຸ້ນນະ ນັ່ງຢູ່ຕາລາງພຸ້ນ ພີ່ນ້ອງເນາະ. ໂອ້ຍ ຄືມາຮ້ອນແທ້ເນາະນີ້ ໂພດໂພ ໂຕ ຄືເກືອບຫຼາຍແທ້ມື້ນີ້ ເພິ່ນມາຊຸມແຊວຫຍັງກັນບໍ? ມີແນວໄປຈັກອັນນີ້ບໍ? ໂຕ ເພິ່ນເຮັດກິນຫຍັງນະຢູ່ເທິງນັ້ນບໍ? ກິນສົ້ມກິນຊອຍບໍ? ໂອ້ຍ ສະບາຍດີ ສະບາຍດີເນາະ. ໂອ້ ອັນຫຍັງນະ ບໍ່ແມ່ນສາວກຸງເທບເດ້ເນາະ? ບໍ່ແມ່ນບໍ? ບໍ່ແມ່ນເນາະ. ສາວບ້ານນອກ. ຮະ? ສາວບ້ານນອກ. ສາວບ້ານນອກບໍ? ແມ່ນ. ເອົາ ບໍ່ແມ່ນສາວວຽງບໍ? ບໍ່. ຮະ? ບໍ່. ເນາະ ເອົາ ເອົາ ຮ້ອນ ມີໃຜແດ່ຢູ່ເທິງ? ເອື້ອຍ ແລ້ວກະສາວເຕ ແລ້ວກະສາວຫົວ. ບໍ່ ຢູ່ເທິງໝົດເລີຍ. ໂອ້ ບໍ່ລົງມາໃຫ້ເຫັນໜ້າເຫັນໜວດໄດ້ບໍ່ເນາະ? ເປັນຈັ່ງໃດ ມາແຕ່ເຫິງນະ? 4-5 ມື້ນີ້ແຫຼະ. 4-5 ມື້ແລ້ວ. ຊິໄປອີກບໍ່? ຮະ? ຊິໄປຢູ່. ໄປມື້ໃດບັດນີ້? ເອົາ ນີ້ໄມກ່ອນເນາະ. ຍັງບໍ່ທັນໄດ້ເຊົາ ເຈັບນິ້ວ. ເຈັບນິ້ວ? ແມ່ນ. ນິ້ວຫຍັງອະ? ນິ້ວໝາກໄຂ່ຫຼັງ. ໂອ້ ຫາກະເປັນນີ້ບໍ່? ແມ່ນ ເກືອບເດືອນແລ້ວ. ບໍ່ ຄືຮູ້ວ່າຕົວເອງເປັນ? ໄປສ່ອງ. ໄປກວດເບິ່ງນະ? ແມ່ນ. ໃຫຍ່ບໍ່? ສ່ຳນິ້ວກ້ອຍ. ສ່ຳນິ້ວກ້ອຍ. ຈັກລູກ? ສາມ. ສ່ຳນິ້ວກ້ອຍເບິດສາມ. ໂຕ ເປັນໄດ ເຈັບບໍ່? ເຈັບ. ກະອັນນິ້ວນີ້ກະຄືອັນນີ້ແຫຼະ ເຮົາກິນນ້ຳນັ້ນເດ້. ນ້ຳ ອັນນ່າ ມັນຊິເປັນຂີ້ຝຸ່ນເປັນຂີ້ຂຸຍນີ້ເດ້. ມັນເກີດຈາກນ້ຳນີ້ແຫຼະ ນິ້ວນະ. ເຈັບວ່າຕິ? ເຈັບ. ກະເລີຍມາພັກກ່ອນ. ແມ່ນ. ຫຼືວ່າໃຫ້ເຊົາກ່ອນ? ໃຫ້ເຊົາກ່ອນ. ໂດຍ ໂອ້ ມາສະແດງວ່າມາຫຼິ້ນສົງການ ທັນສົງການພໍດີບໍ່? ແມ່ນ ແຕ່ກໍບໍ່ໄດ້ຫຼິ້ນນຳເຂົາ. ເປັນຈັ່ງໃດ? ຮະ? ເຮົາບໍ່ໄດ້ເມືອມາຫຼິ້ນສົງການເດ້ ເຮົາເມືອມາປົວ. ມາປົວ. ຍັນວ່າເນາະ ຍັນມາ ເຈັບກໍຍັນວ່າຍັງພໍຫຼິ້ນໄດ້ຢູ່ບໍ່? ບໍ່ໄດ້ໄປຫຼິ້ນຈັ່ງໃດບໍ່? ບໍ່. ກໍບໍ່ມ່ວນແຫຼະເນາະ ມາບໍ່ໄດ້ໄປໃສ. ເນາະ ມາພ້ອມໂລກພ້ອມໄພເນາະ. ແມ່ນ ຕ້ອງໄປຫົດນ້ຳລ້າງອອກນະ ມັນຈັ່ງອອກໄວເນາະ. ເນາະ ແຕ່ມັນບໍ່ເຊົາງ່າຍນະ. ບັດນີ້ເຮັດໄດ້ ຮັກສາດ້ວຍວິທີໃດບັດນີ້? ກິນຮາກໄມ້. ກິນຮາກໄມ້. ຕົ້ມຮາກໄມ້. ແມ່ນ. ກິນໃຫ້ມັນລະລາຍອອກບໍ່ ຫຼືວ່າແນວໃດ? ໃຫ້ມັນລະລາຍອອກ. ປົວເນາະ ປົວດ້ວຍຮາກໄມ້ຮາກຢາ. ແຕ່ວ່າຢູ່ພຸ້ນຍັງບໍ່ໄດ້ກິນ. ຫາກເລີ່ມມາກິນເຂົ້າຢູ່ບ້ານນີ້ບໍ່? ແມ່ນ. ເນາະ ເຈັບຕິ ນອນຄ້າງໂອ້ຍໂອ້ຍເນາະ ມັນເຈັບແຮງ. ເພິ່ນກິນສົ້ມຫຍັງນີ້? ກິນສົ້ມມ່ວງບໍ່? ບໍ່ຮູ້ນຳເຂົາ. ບໍ່ຮູ້ນຳເຂົາ. ບໍ່? ບໍ່ໄດ້ກິນ. ຢູ່ເທິງໝົດເລີຍເນາະ ຮ້ອນແດດຊ້ຳ. ໄດ້ຊັ້ນນີ້ ມື້ໃດຊິໄດ້ຕັ້ງໄດ້ຍໍນີ້? ຍັງບໍ່ມີຕໍ່ບໍ່? ຖ້າໄດ້ເງິນພຸ້ນແຫຼະ ຍັງບໍ່ທັນໄດ້ເງິນ. ຄືວ່າເສົາວ່າຊື້ເພີ່ມແລ້ວແມ່ນບໍ່? ຍັງບໍ່ໄດ້ຊື້ເພີ່ມບໍ່? ຈັກເອີ້ນຜູ້ໃດເນາະ ໃຜລົງມາ? ແມ່ເຈົ້າບໍ່? ບໍ່ ແມ່ຢູ່ພຸ້ນ. ຮະ? ຢູ່ແຍກພຸ້ນ ນີ້ຈຸ້ມນີ້ອີກຈຸ້ມໜຶ່ງ. ຊຸມແຊວເນາະ ບໍ່ຫົວ. ຄືທ້ອງປຸ້ງຜູ້ນີ້ ສັ່ງເດີ. ເອົ້າ ພາກັນເຮັດຫຍັງຢູ່ເທິງນັ້ນ? ໂອ້ ຢ້ານໄດ້ກິນນຳເນາະ. ໂອ້ ຍິງແທ້ດຽວນີ້ບໍ່? ໂອ້ ເນາະ ດັງໄດ້ຍິງໄດ້ດຽວນີ້. ບໍ່ໄດ້ຍິງ ກິນ ໂອ້ ໝ້ຽງຢູ່. ໂອ້ ກິນກໍມາໃຫ້ກິນນຳແດ່ ເປັນຫຍັງດຽວນີ້? ໝົດ ເນາະ. ສະບາຍດີ. ໂດຍ ໂດຍ ກິນໝ້ຽງຫຍັງດຽວນີ້? ຕຳໝາກມ່ວງ. ຕຳໝາກມ່ວງ. ໂດຍ ເບິດແລ້ວ. ເບິດແລ້ວ ເນາະ ມາບໍ່ທັນຊ້ຳ. ກິນອີກບໍ່? ບໍ່ ຢ່າແລ້ວ ມັນເຈັບທ້ອງເນາະ ອາກາດຮ້ອນຊິບໍ່ກິນແລ້ວ ມັນຮ້ອນແຮງ. ກິນອາກາດຮ້ອນຍາມນີ້ເຈັບທ້ອງ. ກິນແລ້ວກິນນ້ຳຫຼາຍແຮງເຈັບທ້ອງນະ. ໄປຫຼິ້ນໃສສົງການ? ບໍ່ໄດ້ໄປຫຼິ້ນ. ຮະ? ບໍ່ໄດ້ໄປຫຼິ້ນ. ສຽງຈົນແຫບ ຢ່າເວົ້າ. ເອົາແທ້. ຮະ? ຫາກໍໄປມື້ວານນີ້ ໄປລົງນ້ຳເຊ. ນ້ຳເຊພຸ້ນ ເຊອັນ ເຊໂປນເນາະ. ໄປຫຼາຍຄົນບໍ່? ຄົນຄືຊິຫຼາຍໃນມື້ວານເນາະ. ຫຼາຍ ມື້ສຸດທ້າຍ. ເພາະວ່າມັນມື້ສຸດທ້າຍເດ້ວານນີ້ ຢູ່ໃສຄືຊິຫຼາຍ. ບໍ່ໄດ້ຫຼິ້ນຊ້ຳເຮົາເນາະ ມື້ສຸດທ້າຍກະ. ເອົາ ຫາກໍຂຶ້ນມາ. ແມ່ນ ຂຶ້ນມາເທື່ອ ມາມື້ນີ້ແລ້ວນີ້ ຮອດດຽວນີ້ແລ້ວນີ້ ກໍຈອດຈຶກດຽວນີ້ລະເນາະ. ກິນເຂົ້າລະ? ຮະ? ກິນແລ້ວ ກິນແຕ່ຢູ່ບ້ານ. ກິນ ໂອ້ຍ ແນວກິນ. ຮະ? ຢ່າແລ້ວ ຍັງບໍ່ທັນຢາກເນາະ. ໄປກິນຕົ້ມໄກ່ກໍມີໄກ່ເນາະ ເບິດແລ້ວໄກ່ກະ. ມາກິນນຳສາວໄທວຽງນີ້ແຫຼະເນາະ ມາແຕ່ຫາເງິນໃໝ່ ລ້ຽງໄດ້ບໍ່? ບໍ່ມີເງິນ. ຮະ? ເອົາ ໄປຫາເງິນເນາະ. ຫາເງິນກໍໝົດ ຈ່າຍຄ່າລົດເລີຍ. ຄ່າລົດເທົ່າໃດມາດຽວນີ້? 510,000. 510,000. ຕອນໄປ ຕອນອັນທັນໄດ້ຂຶ້ນເດ້? 300,000 320,000. 300,000 ປາຍຕອນນັ້ນເນາະ. ແມ່ນ. ມັນກໍຂຶ້ນຕາມນ້ຳມັນເນາະ. ດຽວນີ້ໄປກັບລະລ້ານ. ຕອນນັ້ນ 600,000 ແສນ. ແມ່ນແລ້ວ ດຽວນີ້ມັນແພງຂຶ້ນທຸກມື້ເດ້ເນາະ ຂອງແນວມັນເສດຖະກິດມັນຄືຮູ້ນະຕອນນີ້. ລົບກັນຍັງບໍ່ທັນຢ່າຢູ່ ຄັນເພິ່ນຢຸດໂຕນີ້ແລ້ວກໍຊິໄຄແດ່ເນາະ ມັນບໍ່ຢຸດໂຕນີ້ນະ ອີ່ຫຍັງກໍໄດ້ແບບຢາກແພງເບິດທຸກສິ່ງທຸກຢ່າງ. ໂອ້ຍ ດຳມາແຕ່ງ. ມື້ໃດເຈົ້າຊິເລີ່ມຕັ້ງນີ້? ຍັງບໍ່ມີເງິນ. ຮະ? ໄດ້ແຕ່ປັບດິນໄວ້ຊື່ບໍ່? ໂດຍ. ໄປຕໍ່ບໍ່ໄດ້. ເຮັດໄດ້ບາດນີ້ເນາະ ຜູ້ໄປຫາເງິນກັນມາແລ້ວບາດນີ້. ບໍ່ສະບາຍ. ຮະ? ກໍເລີຍມາກວດ. ຜ່າອອກບໍ່ໄດ້ບໍ່? ບໍ່ຢາກ. ຜ່າອອກບໍ່ໄດ້ບໍ່ນີ້? ບໍ່ ກິນຢາ ຕົ້ມຢາລະໃຫ້ມັນອອກເອງ ບໍ່ຢາກຜ່າ. ບໍ່ ແຕ່ວ່າຜ່າໄດ້ຢູ່ຕິ? ຮະ? ມັນກໍຜ່າໄດ້ຕິເນາະ? ໄດ້ ແຕ່ບໍ່ຢາກ ແບບບໍ່ຢາກ ຢ້ານ. ແມ່ນ. ຖ້າໄດ້ຜ່າແລ້ວ ແບບໂຕເຮົາມັນໂຊເລີຍ. ມັນບໍ່ແຂງແຮງ. ກໍເລີຍອັນຕົ້ມຢາ ຫາຢາໃຫ້ມາ ຕົ້ມຢາເອົາ. ແຕ່ວ່າອັນຢາອັນເຮົາຕົ້ມກິນນີ້ ໃຜເຄີຍກິນນີ້ ມັນກໍເຄີຍອອກແມ່ນບໍ່? ແມ່ນ. ເພາະຄັນມັນເຄີຍອອກແລ້ວນະ ເຮົາກິນມັນກໍອອກຢູ່ ຄັນມັນບໍ່ໃຫຍ່ເນາະ ມັນກໍຊິແຕກລະລາຍຫັ້ນແຫຼະ. ຂະໜາດບ່າວຈັນລາວກໍຍັງອອກເລີຍຕອນນັ້ນ. ລາວກິນຢາຈັກມື້ບໍ່? ຫຶ? ລາວກໍມີ ມັນມີຫຼາຍຢານະ ລາວກິນຢາອັນນັ້ນແດ່ ແລ້ວມັນຈະຕົ້ມພວກຫວານແດ່ ມັນກໍເລີຍອອກເນາະ. ແຕ່ກີ້ລາວກໍເຈັບຄືກັນນັ້ນແຫຼະ. ກິນດົນບໍ່ມັນຈັ່ງອອກ? ອັນນີ້ກໍບໍ່ຮູ້ຄືກັນ ວ່າດົນສ່ຳໃດເນາະ. ແຕ່ວ່າຂອງລາວມັນມີລູກດຽວບໍ່? ອັນນີ້ມັນສາມ. ສາມນີ້ໃຫຍ່ສ່ຳກັນເລີຍບໍ່? ຫັກນິ້ວນີ້ຮູ້ສຶກວ່າມັນຊິມີນຳແທບທຸກຄົນນັ້ນແຫຼະ ມັນຊິຂຶ້ນວ່າມັນຊິເຈັບງ່າຍບໍ່ແຕ່ລະຄົນນະ ເພາະວ່າເຮົາກິນພວກນ້ຳບໍ່ສະອາດເດ້. ມີກັນທຸກຄົນນັ້ນແຫຼະ ມັນຍັງບໍ່ພໍ້ເດ້ ເພາະວ່າເຮົາບໍ່ໄດ້ໄປກວດ ກໍມັນຊິບໍ່ພໍ້ນີ້. ຖ້າເຮົາເຈັບ ເຮົາຈັ່ງໄດ້ໄປກວດເດ້ ມັນຈັ່ງຊິເຫັນວ່າຕົວເອງເປັນເນາະ. ຄັນວ່າເຮົາໄປກວດແບບວ່າໂລກປະຈຳທຸກປີທຸກປີນະ ມັນກະຊິໄດ້ຮູ້ເດ້ວ່າເຮົາຊິໄດ້ເປັນໂລກຫຍັງແດ່ເນາະ. ມາຮັກສາໂຕເນາະ. ແມ່ນ. ໜ້າກະຊີດແລ້ວບາດນີ້ເນາະ. ເຊົາຈັ່ງໄປໃໝ່ຕິ? ແມ່ນ. ເຮັດຫຍັງຈະອັນໄປນີ້? ງານຫຍັງ? ງານຂາຍກະເປົາ. ຮະ? ຂາຍກະເປົາ. ຂາຍກະເປົາ. ແມ່ນ. ຂາຍເຄື່ອງອອນລາຍນັ້ນແຫຼະ. ບໍ່? ຕ້ອງເປັນແມ່ຄ້າກົດຕິງໆໆໆ ແມ່ນບໍ່? ແມ່ນບໍ່? ແມ່ນ ເຂົາໄລຟ໌ສົດ. ເຮີ້ຍ ເນາະ ຢູ່ນຳຄົນອັນຂາຍຂອງອອນລາຍ ຫ້ວຍ ຕ້ອງຢູ່ນຳໝາກກະລິ່ງໄງ ຕິງໆໆໆ ມາເດີ ໂຕນີ້ມີໂປຣໂມຊັນແຫຼະເນາະ. ມ່ວນເດ້ເພິ່ນເວົ້າ ຄົນໄທວຽງຄັບ. ຢູ່ກັນຫຼາຍຄົນຢູ່ບໍ່ລະ? ບໍ່ ມີແຕ່ສອງຄົນ. ເພິ່ນໃຫ້ເດືອນເທົ່າໃດ? 2 ລ້ານ 5. 2 ລ້ານ 5. ແມ່ນ. ອຸກໃຈນຳເງິນເດືອນແດ່ເນາະ. ມັນຖືກຢູ່ໃສກໍໄດ້. ເສດຖະກິດແບບນີ້ບັດຍັງແຮ່ງກະເຕັກບາດນີ້ເນາະ. ມີແຕ່ຂອງແພງໆເນາະ. ປີ້ງໄກ່ໂຕໜຶ່ງກະຊິເຂົ້າ 200,000 ແລ້ວດຽວນີ້. ບໍ່. ເອົ້າ ປີ້ງໄກ່ຊິນ້ອຍໆຊ່ຳນີ້ເນາະ ໂຕລະແສນຍັງບໍ່ໄດ້ນະດຽວນີ້ນະ. ມີແຕ່ແນວແພງໆນະ. ບໍ່ໄດ້ຄືແຕ່ກ່ອນນະ ແພງຂຶ້ນ ນັບມື້ແພງຂຶ້ນ ແພງຂຶ້ນ. ຮ້ອນເນາະ ອົບອ້າວຂະໜາດ. ບໍ່ໄດ້ຫຼິ້ນສົງການຊ້ຳເນາະ. ແຕ່ວ່າກະເບາະລາວເນາະ. ມາບ້ານມາກິນຕົ້ມຮາກໄມ້ຕິ ອັນນີ້ບໍ່? ອັນນີ້ເດ້. ອັນນີ້ ໃສ່ຈອກ. ກິນຕອນມັນຮ້ອນໆບໍ່ ຫຼືວ່າຈັ່ງໃດ? ກິນຕອນມັນຮ້ອນໆ ເພາະວ່າມັນເຢັນແລ້ວມັນຂົມ. ຂົມບໍ່? ແມ່ນ. ເພິ່ນເອີ້ນວ່າອີ່ຫຍັງ ຫວານເປັນລົມ ຂົມເປັນຢາ ເພິ່ນວ່ານະ. ກິນໄດ້ຈັກມື້ນັ້ນ? ສອງມື້ ສາມມື້ ສາມມື້ແລ້ວ. ສາມມື້. ແຕ່ວ່າເຮົາກິນມັນກະຮູ້ສຶກດີຢູ່ບໍ່ລະ? ກໍດີຢູ່. ແຕ່ບໍ່ວ່າຕອນເຮົາບໍ່ໄດ້ກິນມັນເຈັບລະວະ? ແມ່ນ ເຈັບ. ແຕ່ວ່າພໍເຮົາກິນລົງໄປມັນກະໄຄແດ່. ມັນກະຊິຄ່ອຍສະຫຼາຍໄປແດ່ເນາະ. ມັນກະຊິບໍ່ເຊົາງ່າຍປານໃດແລ້ວ ຖ້າມັນໄດ້ເປັນແລ້ວນະ. ກິນໄປເລື້ອຍໆເນາະ. ຈົນກວ່າມັນຊິລະລາຍແລ້ວມັນອອກມາເອງ. ນີ້ແຫຼະ ມີໃຜແດ່ຊິມາຫຼິ້ນນຳ? ບໍ່ ເມື່ອວານນີ້ເອົາລຸງເພີ່ມເລີຍເຂົ້າມາເນາະ. ແມ່ນ ເພິ່ນມາແວະຄືກັນເນາະ. ແມ່ນ ມີໃຜແດ່ມາແວະວານ? ລຸງເພີ່ມ ແລ້ວກໍບ່າວບຸນ ບ່າວລາວ ບ່າວອຸ່ນສາລະວັນ ແລ້ວກໍບ່າວຈັນ. ເພິ່ນມາພ້ອມກັນເລີຍບໍ່ຊະ? ແມ່ນ ບ່າວບຸນກັບບ່າວລາວມາກ່ອນ ອັນບ່າວຈັນກັບລຸງເພີ່ມມາຕາມຫຼັງ. ເພິ່ນມາເມື່ອວານນີ້ ເພິ່ນມາ ບ່າວຈານລາວກັບບ່າວບຸນສາລະວັນ ເພິ່ນມາແຕ່ມື້ວັນທີ 15. ວ່າຊິມາແຕ່ວານນີ້ ແຕ່ວ່າບໍ່ໄດ້ມາວານນີ້ ວ່າຊິມາພ້ອມກັນກັບໝູ່ເນາະ ກໍເລີຍມາມື້ນີ້ ຄ່ອຍໄຕ່ມາເດ້ນີ້ເນາະ. ມາໄວຫຼາຍ ຢ້ານເພິ່ນຈັບກຸມໄວເນາະ ເພິ່ນແຮ່ງຕັ້ງດ່ານຫຼາຍດຽວນີ້ ແຮ່ງບໍ່ມີເງິນຢູ່ ຈັບກຸມໄວກັນ ເອົາກັນເລີຍເດ້ດຽວນີ້ນະເນາະ. ຄ່ອຍໄຕ່ມາ ຮອດພໍດີ 2 ໂມງພໍດີ. ແລະ ສົງການມື້ສຸດທ້າຍກໍແຕ່ລະຄູ່ແຕ່ລະຄົນຫຼິ້ນກໍເປັນຕາມ່ວນຢູ່ເນາະ ຢູ່ໃສກະ ແຕ່ວ່າບໍ່ໄດ້ໄປຄືກັນ. ຫຼິ້ນຈົນຮອດຄ່ຳພຸ້ນບໍ່? ບໍ່ ລົງເຊປະມານ 4 ໂມງ 5 ໂມງ 6 ໂມງ. ມີຕູ້ບໍ່ຢູ່ຫັ້ນ? ແມ່ນ ມີຕູ້. ມີວົງດົນຕີລົງບໍ່? ໄມ່ມີບໍ່? ແມ່ນວ່າເນາະ ມີວົງດົນຕີລົງເຕັ້ນຢູ່ໃນນ້ຳເລີຍ. ກິນມື້ດຽວຢູ່ໃນບ້ານກັບຂ້າລຸງເຮີມນີ້ລະ ມື້ດຽວຢ່າເລີຍເນາະ. ມີແຕ່ກິນຊື່ໆ ບໍ່ໄດ້ຫຼິ້ນນ້ຳນະ ມີແຕ່ກິນຊື່ໆ. ບັດຊິຫຼິ້ນນ້ຳມັນບັດໜາວເດ້ຕອນຄືນ ຕອນເວັນບັດພາກັນນອນ ມັນຮ້ອນເນາະ. ເອົາ ທາງຮ້ານຄ້າຮ້ານຂາຍກໍຈັກມື້ໃດຍາມໃດຕິ. ເຕກ ອາຊາກະດະຢັດມາເຕງ ອາເຕງ ມານັ່ງນີ້ນະ ເມື່ອຍຢືນນະ ໂອ້ຍເນາະ. ໃນອັນນິ້ວໝາກກະລັງແຕກເດ້ ນິ້ວໝາກກະລັງແຕກ ໂອ້ຍເນາະ. ຮະ ມັນ ນີ້ມັນກະເກີດຈາກນ້ຳນີ້ແຫຼະນີ້. ແມ່ນບໍ່? ອັນນີ້ນ້ຳບາດານນະບໍ່? ແມ່ນ ນ້ຳບາດານ. ນ້ຳບາດານຍັງແນມບໍ່ເຫັນ ແຕ່ວ່ານ້ຳເຊເນາະ. ມັນໄປທາງໃດ ເນາະ ເນາະ ໄປທາງໃດ. ອັນນີ້ກໍມານຳກັນບໍ່? ອອກມາແຕ່ສະຫວັນ. ເຮັດ ລາວເຮັດຢູ່ສະຫວັນບໍ່? ແມ່ນ. ເຮົາບໍ່ໄດ້ໄປນຳກັນ? ບໍ່. ລາວເຮັດຫຍັງຢູ່ສະຫວັນ? ເອົາເດັກນ້ອຍ. ເອົາເດັກນ້ອຍ. ໃຜຢູ່ສະຫວັນ ຢູ່ໃກ້ໆເນາະ ບໍ່ໄກເນາະ. ຄ່າລົດກໍຊິບໍ່ແພງ. ກໍແພງຄືກັນ. ເທົ່າໃດ? ແຕ່ສະຫວັນມາຮອດພີ້ 3 ແສນ. 3 ແສນບໍ່? 3 ແສນ 8 ເດ້. 3 ແສນ 8. ຈາກສະຫວັນມານີ້ນະ? 4 ແສນ. ປ້າ ແຕ່ສະຫວັນຮອດ 4 ແສນ. ແພງປານນີ້ເນາະ. ແຕ່ບໍ່ແພງສ່ຳເຮົາດອກ ເຮົາເຕີມນ້ຳມັນມາອັນ ລ້ານ 5 ຊິເບິດແລ້ວ ມັນໄດ້ໜ້ອຍເດ້. ມັນໃຊ້ຈຳນວນເງິນຫຼາຍ ແຕ່ວ່ານ້ຳມັນມັນໄດ້ໜ້ອຍ. ລ້ານໜຶ່ງໄດ້ຢູ່ 19 ລິດດຽວນີ້ນະ. ມັນຊິໄປຮອດໃສ? ແລ່ນມານີ້ກໍເບິດລະ. ຈົນຍ້ອນນ້ຳມັນນະດຽວນີ້ ດຽວບໍ່ມີເງິນຊິໄປໃສເນາະ. ນ້ຳມັນມັນແບບວ່າແພງເນາະ ລາຄານ້ຳມັນມັນແພງ ແຕ່ວ່າມັນລົດລົງຖັງ. ເຕີມເງິນຫຼາຍໄດ້ນ້ຳມັນໜ້ອຍ. ເອົາ ຮັກສາໂຕຈັ່ງໄປໃໝ່ທາງນີ້ເນາະ. ມາເຕງ ມາເຕງ ມັນຄືຫຍັງມາເຕງ? ຊື່ລາວບໍ່? ອັນນັ້ນ ນັ້ນບໍ່ໝໍ້ຕົ້ມນ້ຳຮ້ອນທີ່ເຈົ້ານະ? ແມ່ນ. ມັນບໍ່ແມ່ນແຕ່ຮ້ອນອັນໄຟແລ້ວເນາະ ຮ້ອນແດດກັນປານນັ້ນ. ຫາກິນເບິດຈັກໝໍ້ 30,000? ໄດ້ໝໍ້ໜຶ່ງແລ້ວ. ຍັງບໍ່ໄດ້ປ່ຽນອັນນັ້ນຈັກເທື່ອຕິ ຮາກໄມ້? ຍັງ ຍັງ. ເພິ່ນໃຫ້ຕົ້ມຈັກເທື່ອ? ສາມເທື່ອ. ສາມເທື່ອຫວາ? ສາມເທື່ອນັ້ນແມ່ນປ່ຽນ. ຊື້ເອົາໃນບ້ານນີ້ບໍ່ ຫຼືວ່າຈັ່ງໃດ? ອັນຮາກໄມ້ ຮາກຢາ ອັນພໍ່ເພິ່ນໄປຝັ່ງໄທ ຝາກມາໃໝ່ນີ້ບໍ່ ວ່າແຕ່ຕະກີ້ບໍ່? ຝາກແຕ່ກີ້ ແລ້ວກໍຮາກໄມ້ອັນໄປເອົາຢູ່ບ້ານໜອງໄຊ. ກິນລອງເບິ່ງເນາະ. ບາງຄົນກໍມັນກໍຖືກ ບາງຄົນກໍບໍ່ຖືກກໍມີລະ ຮາກໄມ້ນີ້ກະ. ແຕ່ວ່າອັນຖ້າເປັນມານີ້ຍັງບໍ່ໄດ້ກິນຢາອັນນັ້ນໄດ້ບໍ່ ຢາພື້ນເມືອງ? ບໍ່. ກິນແຕ່ພວກຮາກໄມ້ນີ້ເນາະ. ຮູ້ວ່າຕົວເອງເປັນກໍມາເລີຍ. ແມ່ນ. ມັນເປັນໄດ້ເມື່ອຍບໍ່ ຫຼືວ່າແນວໃດ? ເປັນກະດົນແລ້ວ ເປັນແລ້ວກະໄປກວດ ແລ້ວກະກິນຢາ ແລ້ວບາດນັ້ນມັນເຊົາ. ແຕ່ກີ້ດຽວກັນ ດຽວກັນ. ຂໍໄປຈຳກັດເລີຍ. ຈ້າ. ແຕ່ວ່າໃຫ້ເມື່ອຍນີ້ກໍບໍ່ເມື່ອຍດອກ ແຕ່ວ່າມັນເຈັບຊື່ເນາະ. ແມ່ນ ເຈັບເວລາເຮົານັ່ງບໍ່? ເຈັບອອກຮ້ອນ. ເວລາເຮົານັ່ງບໍ່ ຫຼືວ່າເວລາ? ແມ່ນ ເວລາເຮົານັ່ງແລ້ວກໍຢືນ. ແລ້ວສ່ວນຫຼາຍອັນວຽກອັນເຮັດນີ້ນັ່ງບໍ່ ຫຼືວ່າຢືນ? ນັ່ງກັບຢືນ ແລ້ວກໍຍ່າງຕະຫຼອດ. ບໍ່ຄ່ອຍໄດ້ແບບວ່າອັນພັກບໍ່ ອັນວຽກອັນເຮັດ? ບໍ່ ບໍ່ໄດ້ພັກ. ມີມື້ຢຸດຢູ່ບໍ່? ມີມື້ຢຸດຢູ່ບໍ່? ບໍ່. ເຮັດທຸກມື້? ແມ່ນ ເຮັດທຸກມື້. ແຕ່ວ່າເຮົາກັບເຂົ້າກັບນ້ຳຢູ່ນຳເພິ່ນ ກິນນຳເພິ່ນຊີ້ບໍ່? ແມ່ນ ກິນຢູ່ນຳເພິ່ນ. ເດືອນ 2 ລ້ານ 5 ເນາະ. ໄປໄດ້ຈັກເດືອນ? 3 ເດືອນ. 3 ເດືອນພໍດີເນາະ. ໄດ້ເງິນເກັບໄດ້ເທົ່າໃດ? ເອົາ ເຫຼືອບໍ່ເນາະ? ເອົາ ຕັ້ງແຕ່ໄປໃນໄລຍະ 3 ເດືອນນີ້ ເຫັນຄິດໄລ່ເຫັນເງິນຫັ້ນນະ ລວມໆເບິດນະ ຝາກສົ່ງມາ ຫຼືວ່າອັນນັ້ນ ມາຊື້ຫັ້ນຊື້ນີ້ ເຫັນໄລ່ຕົກຢູ່ຈັກລ້ານ? ບໍ່ໄດ້. ຮະ? ບໍ່ໄດ້ເລີຍບໍ່? ມັນໄປໃສເບິດ? ຊື້ກິນບໍ່ ຫຼືວ່າແນວໃດ? ໄດ້ແຕ່ເດືອນນີ້ແຫຼະ ເດືອນກາຍຫັ້ນ ຝາກໄວ້ໃຫ້ເຮືອນ 3 ລ້ານ. ແລ້ວກໍເດືອນນີ້ ອຸດຈ້າງຄ່າລົດຍັງ 2 ລ້ານ. ຄ່າລົດກໍ 510,000 ແລ້ວເດ້. ມາເບິດເລີຍ. ຄືວ່າແຫຼະເນາະ ເງິນມັນ ເງິນແບບວ່າເງິນເດືອນບໍ່ຖືກໆ ບັດວ່າອັນລາຍຈ່າຍເຮົາມັນແບບເພີ່ມຂຶ້ນທຸກມື້ເນາະ. ຄືນ້ຳຕຸກໃຫຍ່ນີ້ກໍໄປກິນອັນວ່າໝ່ອງຮ້ານອາຫານແດ່ກໍຕຸກໜຶ່ງ 20 ປາຍພັນນະ. ມັນມີແຕ່ແນວແພງໆ ບໍ່ມີແນວຖືກນະດຽວນີ້ນະ. ເຮີ້ຍ ເຮີ້ຍ ເຮີ້ຍ. ຫຍັງ? ອົບແບ້ເດ້. ເຮີ້ຍ. ໂອ້ ສຽງຈັກກະຈັ່ນ. ເອົາລົດເລີຍເນາະ. ໂອ້ ຫຼາຍ ເອົາລົດເລີຍເນາະ. ໂອ້ຍ. ເອົາ ນັ່ງຊົດນ້ຳຮ້ອນຄືຜູ້ເຖົ້າຫັ້ນແຫຼະບາດນີ້ເນາະ. ຄືອັນນ່າ ຄົນຍັງຢູ່ໄພຢູ່ກຳຫັ້ນແຫຼະ ຊົດນ້ຳຮ້ອນກໍອົດທົນກິນເອົານະ ຮ້ອນກັນເນາະ ເພື່ອມັນຈະໄດ້ດີໄດ້ເຊົາ. ຖ້າມັນໄດ້ເປັນນີ້ກະ ມັນກະໃຊ້ເວລາໃນການຮັກສາ. ນິ້ວມັກໃສ່ຫຼັງວ່າຕິ ຂ້າງຊ້າຍຂວາ? ຂ້າງຂວາເນາະ. ເຈັບເນາະ ສ່ຳນິ້ວກ້ອຍ. ໂອ້ ມັນກໍບໍ່ໄດ້ນ້ອຍເດ້ເນາະ. ຊົງຊິເປັນໜາມຊ້ຳ ແມ່ນບໍ່? ເພິ່ນສ່ອງເຫັນບໍ່ ເປັນໜາມບໍ່? ມັນເປັນຕອນບໍ່ ວ່າເປັນກ້ອນ. ຫຍັງ? ມັນເປັນແນວໃດ? ເປັນຕອນແນວໃດ? ເປັນກ້ອນ. ເປັນຕໍບໍ່ ຫຼືວ່າໃດ? ໂອ້ຍເນາະ ເປັນກ້ອນ. ເປັນກ້ອນບໍ່? ເອົາມາມື້ນີ້ຄືໄດ້ຕໍ່ຊານທາງນັ້ນອອກອີກບໍ່? ຫຶ? ຕໍ່ເພີ່ມບໍ່? ຕໍ່ແຕ່ເຫິງລະ. ຕໍ່ແຕ່ເຫິງ. ບໍ່ໄດ້ເຂົ້າມາຫຼາຍເຫິງເຕີບແລ້ວເນາະ. ນີ້ກະເຫັນທາງສາວຈັນເພິ່ນມາແຕ່ວຽງຈັນ ວ່າຊິມາຕ້ອນຂະໜົມນຳເພິ່ນເນາະ ມາບັດ ອັນມີນິ້ວມາໄຂຫຼັງວ່າ ບໍ່ເອົາໂຕນີ້ ບໍ່ຮັບ. ເນາະ ໂລກໄພໄຂ້ເຈັບບໍ່ຢາກຮັບປານໃດ. ແຕ່ຊຸມື້ນີ້ກະອອດໆແອດໆຄືກັນເດ້. ມັນຍັງບໍ່ສະແດງໂຕຊິໄດ້ ອັນໂລກເຮົາ ເອົາ ມັນຍັງບໍ່ເຈັບຊິ ເຮົາບໍ່ຮູ້ວ່າເຮົາເປັນເດ້. ແຕ່ສ່ວນຫຼາຍຮູ້ສຶກໄດ້ແຕ່ວ່າເຈັບທ້ອງຄູ່ມື້ ກິນຫຍັງລົງໄປກໍເຈັບທ້ອງ. ກິນໝາກມ່ວງລົງໄປບໍ່ພໍຮອດ 10 ນາທີມັນເຈັບທ້ອງເນາະ. ເປັນນຳລຳໄສ້ເຮົາບາງບໍ່ ຫຼືວ່າແນວໃດ? ແຕ່ວ່າສ່ວນຫຼາຍກະເພາະ ກິນເຜັດໆ ຫຼືວ່າກິນສົ້ມອີ່ຫຍັງແມ່ນເນາະ ເຈັບທ້ອງເນາະ ຕະຫຼອດເລີຍລະ. ຕັ້ງແຕ່ອັນວ່າກິນຫຍັງມາກະມີໂຕນີ້ ໂຕທີ່ວ່າເປັນຫັ້ນນະ. ແຕ່ວ່າບໍ່ກ້າໄປຕວດເບິ່ງ ໄປຕວດຢ້ານມັນເພາະ. ເພາະແນວໃດ ຄັນເຮົາໄປກວດນະ. ເນາະ ບໍ່ໄດ້ໄປໃສເນາະ ຊ່ວງນີ້ເນາະ. ແມ່ນລະ ລົງເຊຫາປູຫາປາ ມັນຮ້ອນ ກອງກົ້ນກະລູບໆຢູ່ອັນເຊ ໝົດປລູໆຢູ່ເນາະ. ນ້ຳເຊມັນຍັງຫຼາຍຄືເກົ່າບໍ່? ຫຼາຍຄືເກົ່າ. ຝົນບໍ່ໄດ້ຕົກເລີຍເນາະ ທາງນີ້ກໍໄດ້. ແຕ່ວ່າທາງມານັ້ນ ບໍ່ຮູ້ວ່າພາຍຸເຂົ້າບໍ່ ທາງເສັ້ນເມືອງພີນ ເສົາໄຟຟ້າຫັກເບິດ. ຫຼັງຄາຫຍັງກໍປິວເບິດລະ. ເສົາໄຟຟ້າເຫັນຫັກອີກສາມສີ່ຕົ້ນ ເສົາໄຟຟ້າແຮງສູງ. ແຕ່ວ່າບໍ່ມີຝົນ ຫຼັງຄາປິວໄປເບິດ. ແຕ່ບໍ່ຮູ້ມື້ໃດລະ ມື້ເມືອນະບໍ່ໄດ້ເຫັນ ຫາກໍເຫັນ. ເຮີ້ຍ ຮ້ອນແທ້ບາດນີ້ ເມື່ອຍເລີຍ ຢາກນອນເລີຍແບບນີ້ເນາະ. ເມື່ອຍເດ້ ມາເພື່ອຊິມາຮອດກໍໄກເຕີບເນາະ. ມາຜູ້ດຽວມື້ນີ້ ໝູ່ທັນໄດ້ມາ ທັງບ່າວຕູນ ບ່າວຍາວ ບ່າວໄລ ຊວນເພິ່ນກໍມາກ່ອນເພິ່ນວ່າເນາະ ດຽວຕາມມານຳຫຼັງ ເພິ່ນຫາກໍເມືອເດ້ເນາະ. ໂອ້ ເມືອງວດນີ້ກໍເຫິງເຕີບເດ້ ຈັກມື້ກໍ ເມືອເຕັມທີ 9 ມື້ນີ້ 17 ແລ້ວເນາະ ແປດເກົ້າມື້ແລ້ວເນາະ. ເມືອຍາວເລີຍເວາະ ບຸນບັ້ງໄຟ ສົງການເນາະ ບໍ່ໄດ້ໄປໃສເລີຍ ຢູ່ບ້ານຢ່າງດຽວ. ເປັນບຸນບັ້ງໄຟ ສົງການ ມັນຕໍ່ຍາວເລີຍເດ້. ບຸນບັ້ງໄຟນະ ເລີ່ມຕັ້ງແຕ່ວັນທີ 10 11 12 13 14 15 16 17 ນີ້ແຫຼະ 16 ມັນຍັງບໍ່ວິດສົງການເນາະ ຕໍ່ຍາວເລີຍ. ເອົາ ສູ້ໆເດີ ເຊົາໄວໆເນາະ ກິນນ້ຳຮ້ອນຫຼາຍໆ ມັນຈັ່ງແຕກໄວ ນີ້ມັນຈັ່ງລະລາຍໄວເນາະ. ເນາະ ກິນນ້ຳຮ້ອນແລ້ວລວກເອົາ ມັນຈັ່ງແຕກ ເພື່ອຊິແຕກສາມລູກພຸ້ນ. ໜ່ວຍສ່ຳນີ້ກ້ອຍ ນີ້ກ້ອຍບາດເນາະ. ກິນນ້ຳຮ້ອນນີ້ແຫຼະ ໃສ່ເນາະ ດູດກິນ ທັງຂົມທັງຮ້ອນ ປະສົມກັນ ເນາະ. ກະເບາະລາວ ຕ້ອງກິນເລື້ອຍໆ. ໄປສະມາບາດເນາະ ໄປແລ້ວ ສັນຊິອອກກ່ອນເດີ ສັນເດີ. ເມືອໄປຕໍ່ລະບາດນີ້ເນາະ ເຮັດຈັ່ງໃດຊິມາຢ້ຽມມາຢາມໃໝ່ເນາະ ຄຳບໍ່ໄດ້ໄປງ່າຍ ບໍ່ໄດ້ໄປງ່າຍຕິ? ເສື້ອຜ້າກໍຍັງຢູ່ຫັ້ນ ຍັງທັນໄດ້ເອົາເມືອເບິດ. ຢູ່ໃສ? ຢູ່ວຽງ. ເອີ ໃຫ້ເພິ່ນຝາກມາໃຫ້ ຄັນບໍ່ໄດ້ໄປກັນເນາະ ສົ່ງໄປສະນີມາ. ເປາະຈຣວຍບໍ່? ລະວ່າຫຍັງ ເປາະຈຣວຍບໍ່? ເອີ ມັນຮ້ອນ ຈັກຊິໄປໃສ ມີແຕ່ໄປຫາຊົນຮົ່ມຊົນເງົາເນາະ. ໄປໆ ສັດໄປເດີ. ກິນເຂົ້າກິນນ້ຳກ່ອນ. ກິນເຂົ້າກ່ອນ. ມັນຮ້ອນ ກິນເຂົ້າບໍ່ແຊບໃດ໋. ເອີຍ ບໍ່ແຊບ. ຮ້ອນໆ ແບບນີ້ກິນແກງໜໍ່ໄມ້ເນາະ. ຮະ? ວ່າຮ້ອນໆ ແບບນີ້ກິນແກງໜໍ່ໄມ້ເນາະ. ແກງໜໍ່ໄມ້ ໄມ້ໃສ? ບໍ່ມີໜໍ່ໄມ້. ເອີ ໄປຫາຕິລະໄປ ຫາກໍຄືຊິບໍ່ມີ ຝົນບໍ່ຕົກເນາະ. ຢ້ານບໍ່ໄດ້ຊ້ຳຊ່ວງນີ້ ແຕ່ວ່າເຫັນເຂົາຂາຍຫຼາຍຢູ່ທາງນີ້ ຫາແຍງໄຂ່ມົດແດງພຸ້ນ ແນວມັນຊິແຊບ ໜໍ່ໄມ້ບໍ່ຄັກປານໃດເນາະ. ແຕ່ວ່າອາຫານການກິນເຮົາບໍ່ໄດ້ຄະລຳເດ້ເນາະ ກິນຮາກໄມ້ຄະລຳບໍ່? ບໍ່ໄດ້ຄະລຳ ເຂົາບໍ່ໄດ້ບອກວ່າກິນຫຍັງກໍກິນໂລດ. ໄດ້ເນາະ. ໂດຍ ຢ້ານວ່າເຮົາກິນຮາກໄມ້ ຢ້ານວ່າຄະລຳເດ້. ບໍ່ກ່ຽວເນາະ ມັນເປັນອັນນີ້ເນາະ ອັນນິ້ວ ບໍ່ໄດ້ກ່ຽວກັບແບບໂລກອັນນັ້ນເນາະ. ເອົາ ເຊົາໄວໆເນາະ. ໂດຍ ຂອບໃຈ. ໂດຍ ເອີ ສາວວຽງຈັນ ຕ້ອງຈາກບ້ານມານະເຈົ້າ ເຮີ້ຍເນາະ ໄປບໍ່ທັນໃດກໍກັບມາຊ້ຳບາດນີ້ເນາະ ຄວາມຕັ້ງໃຈລາວມາກ່ອນ. ໄປຊະ ລ່ຳລາແດ່ເດີຊັ້ນເດີ. ໂດຍ ພົບເຈີກັນໃໝ່ເຮົາເນາະ. ເອີ ຊິອອກກ່ອນບາດນີ້ເນາະ ບົດລະບາດນີ້ ດຽວແວະພຸ້ນແຫຼະ ທາງບ້ານນ້ອງໄຟຕໍ່. ເອົາ ໄປ ສະບາຍດີເດີເນາະ. ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ມັນຮ້ອນແດດພີ່ນ້ອງເອີຍ. ໄປໆ ໃຫ້ລາວກິນນ້ຳຮ້ອນອີກກ່ອນເນາະ ແລ້ວກະບາດລາວມາຮ້ອນໆ ບັດກິນນ້ຳຮ້ອນຊ້ຳ. ເອົ້າ ມາເລີຍ ທາງສາວຄູນີ້ກໍໄດ້ ບໍ່ໄດ້ໄປສອນນັກຮຽນບໍ່ມື້ນີ້? ຮະ? ບໍ່ໄດ້ໄປສອນນັກຮຽນບໍ່? ບໍ່. ເອີ ເລີກສອນລະ ຕົກຕຸ້ຍ. ໄປໆ ຊະພີ່ນ້ອງເອີຍເນາະ ພົບເຈີກັນໃໝ່ເນາະ. ຮ້ອນແດດແລ້ວບາດນີ້ເນາະ. ເອົາໄປ ສະບາຍດີເດີພີ່ນ້ອງເບິດຄູ່ທຸກຄົນເນາະ. ຮ້ອນແດດຫຼາຍ ຄ່ຳແລ້ວນີ້ ແຕ່ວ່າຍັງແດດຢູ່.